ຊ່ວງນີ້ກໍຝົນຕົກທຸກມື້ ທຸກມື້ເລີຍທຸກຄົນ. ພໍຝົນຕົກແລ້ວມັນກໍເປັນບັນຫາການໃຊ້ຊີວິດຂອງຫຼີ. ມັນບໍ່ມີຟືນໜຶ້ງເຂົ້າ ຊຸເຈົ້າເອີຍ ມັນປຽກ ບ່ອນຢູ່ບ່ອນເຊົາກະຊື້ນກະແຊະ. ຊ່ວງນີ້ກໍເລີຍໄດ້ໃຊ້ຖ່ານໜຶ້ງເຂົ້າ ແຕ່ວ່າມັນພັດບໍ່ທັນໃຈ ຊຸເຈົ້າເອີຍ ມັນບໍ່ຄືຟືນ. ແລະທີ່ສຳຄັນເລີຍກໍຄືມັນບໍ່ໄດ້ຕັດຢາງ ຕົກເອົາທຸກມື້ ທຸກມື້. ກວ່າຟືນຊິແຫ້ງນີ້ ໃສ່ຄົນຄືຊິແຫ້ງກ່ອນຫຼີວ່າ. ແລະກັບເຂົ້າແລງມື້ນີ້ກໍໄດ້ເມນູປາ ເຫຼືອໃຈທຸກຄົນເອີຍ. ມື້ວານນີ້ອອກໄປຊື້ປາແລ້ວມັນບໍ່ໄດ້ ອຸດສ່າວ່າຢາກກິນພັນເຂົ້າປຸ້ນຫັ້ນນະ ກໍບໍ່ໄດ້ກິນ. ອອກໄປມື້ນີ້ພັດມີແຕ່ໂຕໃຫຍ່ໆ ກໍເລີຍເອົາໂຕນ້ອຍມາຊະ ເພາະວ່າງົບປະມານມື້ພິເສດຂອງເຮົານະເບິດໄປຕັ້ງແຕ່ມື້ຄືນ. ແລະມື້ນີ້ລິງກໍຊິເຮັດກ້ອຍປານິນສູ່ພໍ່ກິນ. ຮູ້ສຶກວ່າດົນແລ້ວທີ່ບໍ່ໄດ້ເຮັດກ້ອຍປານິນຫັ້ນນະທຸກຄົນ. ປາທີ່ໄດ້ມາມື້ນີ້ກໍປະມານ 7-8 ຂີດ ໄດ້ມາໃນລາຄາ 60 ກວ່າບາດ. ຊິເອົາໂຕໃຫຍ່ກວ່ານີ້ກໍບໍ່ມີ ຊຸເຈົ້າເອີຍ ມີແຕ່ບັກໃຫຍ່ໆເລີຍ ບັກໃຫຍ່ຫັ້ນນະ. ກໍເລີຍເອົາໂຕນ້ອຍມາ ເພາະວ່າງົບປະມານຂອງລິງນະມັນໜ້ອຍ. ເມື່ອວານນີ້ພໍ່ວ່າຢາກກິນກ້ອຍຊີ້ນຫັ້ນນະ ແຕ່ວ່າງົບປະມານລິງມັນບໍ່ເຖິງກ້ອຍຊີ້ນ ຊຸເຈົ້າ. ມື້ນີ້ກໍເລີຍຕັ້ງໃຈຊິເຮັດກ້ອຍປາແຊບໆໃຫ້ລາວ ຄິດວ່າຄືຊິແທນກັນໄດ້ຫັ້ນນະທຸກຄົນ. ກໍເປັນກ້ອຍຄືກັນ. ມື້ນີ້ນະກິນກ້ອຍປາໄປກ່ອນ ແລ້ວກໍຕົ້ມປາໄປນຳ. ຄັນໄດ້ວ່າກ້ອຍປານີ້ມັນກໍຕ້ອງຄູ່ກັບຕົ້ມປາແລ້ວເນາະທຸກຄົນ. ຕົ້ມກະດົງກະດູກມື້ນີ້ ປາດ ແຊບຄັກປານຫຍັງ ຍິ່ງກວ່າຮອດຕົ້ມທັງໂຕອີກ. ຫຼັງຈາກທີ່ໃສ່ປາລົງໝໍ້ໄວ້ແລ້ວ ກໍຊິມາລ້າງປາຕໍ່ ເຂົ້າສູ່ຂັ້ນຕອນການຕຽມປາຊິກ້ອຍແລ້ວເດ້. ຫຼາຍຄົນກໍຄືຊິມັກຄືກັນເນາະ ເມນູກ້ອຍແບບນີ້. ສ່ວນທາງຄອບຄົວລິງຫັ້ນບໍທຸກຄົນເອີຍ ມັກກັນທຸກຄົນ. ແມ່ນຕອນຢູ່ບ້ານນີ້ຄືຊິບໍ່ໄດ້ກ້ອຍປານິນແບບນີ້ດອກເດີ ຊິກ້ອຍປາອີຕົງປາອີຕຸພຸ້ນແຫຼະ ປາໃນພຸ້ນແຫຼະທຸກຄົນເອີຍ ປານ້ຳຂອງ. ຍາມຄິດຢາກກິນກ້ອຍປາກໍພຸ້ນແລ້ວ ໄປລັດປາໄຫຼມອງເຂົາເຈົ້າພຸ້ນລະ. ປານິນຈັ່ງຊີ້ບໍ່ຄ່ອຍໄດ້ກ້ອຍດອກຊຸເຈົ້າ. ແຖວບ້ານເຮົາກັບເຂົ້າທຳມະຊາດມັນຫຼາຍ ພື້ນປາກໍເນາະ ຂີ່ເຮືອລົງນ້ຳຂອງກໍໄດ້ກິນ. ໝາຍເຖິງບ້ານທີ່ຢູ່ຕິດແຄມຂອງແຄມເຊຫັ້ນນະທຸກຄົນ. ແຕ່ວ່າບ້ານລິງນະບໍ່ມີເດ້. ບ້ານລິງຄັນຢາກກິນກໍຕ້ອງຂີ່ລົດລົງໄປແຄມຂອງພຸ້ນລະ. ຫຼືແມ່ນຊັ້ນກໍພຸ້ນລະທຸກຄົນເອີຍ ຕະຫຼາດ ແຕ່ກໍຍັງເປັນປາທຳມະຊາດຢູ່ຫັ້ນນະ. ມາຮອດຕອນນີ້ຕົ້ມປາຂອງລິງກໍສຸກເປັນທີ່ລຽບຮ້ອຍແລ້ວເດ້. ເກືອແປ້ງນົວລົດດີ ແລ້ວກໍໄດ້ທີ່ແລ້ວ. ໃສ່ຜັກຫອມລົງໄປກໍເປັນອັນແລ້ວແລ້ວທຸກຄົນ. ເສຍດາຍແຕ່ວ່າໃສ່ນ້ຳໝາກນາວຄັ້ນປາບໍ່ທັນທຸກຄົນເອີຍ. ຄັນຊັ້ນນີ້ແຮງແຊບແຮງນົວເຂົ້າກັນ. ຫຼັງຈາກທີ່ປົງໝໍ້ໄວ້ແລ້ວກໍຊິມາກ້ອຍປາ. ກ່ອນອື່ນກໍໃສ່ເກືອກ່ອນເນາະຈ້າ ແລ້ວກໍນ້ຳໝາກນາວ ໃສ່ສີຫຼາຍໆແດ່ຈັກໜ້ອຍ. ແຕ່ວ່າກ້ອຍປາຂອງລິງມື້ນີ້ຄືໂຕນ້ອຍແທ້ທຸກຄົນ. ພໍຊອຍອອກມາແລ້ວໄດ້ໜ້ອຍໜຶ່ງ. ລະຫວ່າງທີ່ຄັ້ນປາຢູ່ນີ້ກໍຄິດໄປ ເສຍດາຍເດ້ ຄືບໍ່ເອົາໂຕບັກໃຫຍ່ນັ້ນມາເນາະ. ຖ້າແມ່ນເອົາໂຕໃຫຍ່ນັ້ນມາ ຄືຊິເຫຼືອກ້ອຍຮອດມື້ອື່ນພຸ້ນລະ. ຈາກທີ່ຄັ້ນໝາກນາວແລ້ວກໍບີບອອກຈົນວ່ານ້ຳມັນອອກຈົນເບິດເນາະ. ພໍບີບນ້ຳອອກແລ້ວແຮງອະເຍາະກວ່າເກົ່າທຸກຄົນເອີຍ. ຊ່າງມັນເຖາະເນາະຈ້າທຸກຄົນ ກິນຕາມງົບປະມານ. ເອົາໄວ້ມື້ໜ້າຄ່ອຍແກ້ໂຕໃໝ່. ມື້ນີ້ກິນສ່ຳນີ້ໄປກ່ອນ. ຈາກທີ່ບີບນ້ຳໝາກນາວອອກເບິດແລ້ວກໍມາປຸງເຄື່ອງກັນເລີຍ. ໃສ່ທຸກຢ່າງລົງໄປຕາມທີ່ເຫັນ ແລ້ວກໍຄົນໃຫ້ເຂົ້າກັນ. ທຸກຢ່າງທີ່ເຫັນນັ້ນກໍຄືຫົວຂ່າຊອຍ ເຂົ້າຂົ້ວ ແປ້ງນົວ ໝາກເຜັດ ສຸດທ້າຍກໍປາແດກຫັ້ນແຫຼະທຸກຄົນເອີຍ. ແລ້ວກໍຊີມເບິ່ງ ກໍເປັນແປກໆຢູ່ທຸກຄົນ ເພາະວ່າມັນດິບ ແຕ່ວ່າກໍແຊບເດ້ລະທຸກຄົນເອີຍ ພໍດີແລ້ວລະ. ປົກກະຕິລິງຈະບໍ່ຄ່ອຍກິນດິບເດ້ທຸກຄົນ ແຕ່ວ່າມື້ນີ້ນະຊິກິນດິບ. ບໍ່ແມ່ນຫຍັງດອກຊຸເຈົ້າເອີຍ ມັນໜ້ອຍຫັ້ນນະ ຄັນຊິໄປແບ່ງຂົ້ວນີ້ ປາດ ແຮງໜ້ອຍໄປອີກ. ກິນດິບໆແບບນີ້ ແລ້ວກໍກິນຕົ້ມຫຼາຍໆກໍພໍ. ກັບເຂົ້າມື້ນີ້ກໍເປັນອັນແລ້ວແລ້ວທຸກຄົນເອີຍ ກ້ອຍປາຕົ້ມປາແຊບ. ມາເດີຈ້າ ໃຜຢາກປັນກັນຈ້ຳຜູ້ລະຄຳສອງຄຳ.